ອັນນີ້ເຮົາກໍໄປໃສ່ແບບມື້ວານນີ້ຄືເກົ່າທຸກຄົນ. ບໍ່ງາມນະບ່ອນນັ້ນນະ. ບ່ອນນັ້ນກໍແມ່ນເນາະ. ນີ້ໆ ຢູ່ນີ້ ນີ້ໄປໃສ່ຢູ່ນີ້ກ່ອນ. ນີ້ທຸກຄົນ ເຮົາໃສ່ບ່ອນຕາຝັ່ງນ້ອຍໆ ແບບນີ້ແຫຼະທຸກຄົນເນາະ. ສະບາຍດີຕອນແລງທຸກຄົນ. ມື້ນີ້ຄືວ່າບັນຍາກາດຕອນແລງ ບ່າວເພັດກໍໄປອ້ອຍປາຄືເກົ່າ ຄືວ່າກັບນ້ອງສຸກເນາະ. ສະບາຍດີ. ໂດຍ ເຮົາຊິໄປອ້ອຍປາເນາະມື້ນີ້ເນາະ. ຄືວ່າມື້ວານນີ້ບ່າວເພັດກໍເຫັນສູດສາວສຸກ ນ້ອງຂ້ອຍເອງເນາະ ໄປອ້ອຍປາກັບສາວອານຽງ. ຂ້ອຍກໍເຫັນແລ້ວວິທີເຂົາດຳລົງຊີວິດບ້ານເຮົາ ຄືແບບໂບລານແຕ່ກີ້ທຸກຄົນ. ແລະມີອີກໜຶ່ງຄົນ ນ້ອງທ້າວມົດກໍໄປນຳນີ້. ໂອ້ ມີແຕ່ຜູ້ຊາຍມື້ນີ້ທຸກຄົນ. ເປັນຈັ່ງໃດ ກໍໄປເບິ່ງນຳກັນຢູ່ນີ້ແຫຼະເນາະ. ໄປເບິ່ງນຳກັນເລີຍທຸກຄົນ. ນີ້ທຸກຄົນ ຖືວ່າກຳລັງເດີນທາງຂ້າມໄປທາງພຸ້ນຄືເກົ່າເນາະ. ມື້ນີ້ໄປອ້ອຍປາກັບນ້ອງໆທຸກຄົນ. ນີ້ຄືວ່າເປັນເຮືອລຳ ເຫຼັ້ມໜຶ່ງນ້ອຍໆທຸກຄົນ. ເຮົາຂີ່ສາມຄົນນີ້ ນ້ອງສຸກກັບນ້ອງທ້າວມົດທຸກຄົນ. ມື້ນີ້ໄປນຳກັນເນາະ ກັບບ່າວເພັດທຸກຄົນ. ສຸດຍອດຫຼາຍເນາະ. ເປັນຈັ່ງໃດກໍໄປເບິ່ງນຳກັນຢູ່ພຸ້ນແຫຼະເນາະທຸກຄົນເນາະ. ເຮືອກໍເຫຼັ້ມນ້ອຍໆ ປາທຸກຄົນ. ຊິຂ້າມໄດ້ບໍ່ສາມຄົນເຮືອໂຕນີ້ເນາະ. ນີ້ຈະເປັນເຮືອເຫຼັ້ມນ້ອຍທຸກຄົນ. ປາ ຄັນສີ່ຄົນນີ້ຂີ່ບໍ່ໄດ້ເລີຍທຸກຄົນ. ອັນນີ້ກໍເກືອບຂີ່ບໍ່ໄດ້ແລ້ວ ສາມຄົນເຮົາເນາະ. ນີ້ທຸກຄົນ ໂອ້ ບ່າວເພັດຂີ່ເຮືອໂຕນີ້ເປັນຕາຢ້ານອີ່ຫຼີທຸກຄົນ. ຢ້ານເຮືອຈົມນ້ຳ. ປາ ເຮືອກະນ້ອຍໆທຸກຄົນ ບໍ່ມີເຮືອຊິຂ້າມເນາະ. ບ່າວເພັດກະເດີນທາງ ບ່າວເພັດກະເດີນທາງດຳລົງຊີວິດແບບໂບລານຄືເກົ່າມື້ນີ້ທຸກຄົນ. ໂອ້ ສຸດຍອດຫຼາຍ ໄປກັບນ້ອງໆຊາຍເນາະທຸກຄົນເນາະ. ບໍ່ມີຜູ້ສາວໄປນຳເລີຍມື້ນີ້ທຸກຄົນ. ຜູ້ສາວກະ ເພິ່ນກໍໄປວຽກເນາະທຸກຄົນເນາະ. ສາວສຸກກັບສາວອານຽງເນາະ ເພິ່ນກໍໄປວຽກແລ້ວທຸກຄົນ ຍັງບໍ່ໄດ້ເມືອທຸກຄົນເນາະ. ກໍເລີຍບ່າວເພັດກັບນ້ອງໆຊາຍສອງຄົນໄປນຳກັນມື້ນີ້ ໄປອ້ອຍປານຳກັນ. ຈະເປັນທຳມະຊາດນ້ຳເຊບ້ານເຮົາທຸກຄົນນີ້ແຫຼະ. ບ່ອນນີ້ຖືວ່າບໍ່ມີແກ້ງ ກວ້າງຫຼາຍເນາະ ສຸດຍອດຫຼາຍ. ເອົາ ທຸກຄົນ ຕອນນີ້ບ່າວເພັດກໍໄດ້ປ່ຽນເຮືອເຫຼັ້ມໃຫຍ່ໆທຸກຄົນນີ້ ເຫັນບໍ່? ຢູ່ເຂດຊົນນະບົດ ເຜົ່າມັງກອງ ບ້ານບຣູບ້ານເຮົາທຸກຄົນເອີຍ. ໃກ້ຊິຮອດແລ້ວນີ້. ໂອ້ ຮອດແລ້ວ ຮອດແລ້ວເນາະ. ສຸດຍອດ ສຸດຍອດທຸກຄົນ ສຸດຍອດ. ນີ້ເຫັນບໍ່? ສຸດຍອດຫຼາຍເນາະ. ໂອ້ ໜາວໆແດ່ທຸກຄົນ. ໂອ້ ໜາວແຮງເດ້. ເອົາ ທຸກຄົນ ຕອນນີ້ຄືວ່າຮອດແລ້ວເນາະ. ອັນນີ້ນ້ອງໆເອົາດິນຊາຍມາປົນກັບຮຳເຮັດເຫຍື່ອທຸກຄົນ. ເຮັດເຫຍື່ອແບບວ່າເຮົາຫາກິນແບບໂບລານທຸກຄົນ ແຕ່ກ່ອນແຕ່ກີ້ເນາະ. ນີ້ຄືວ່າສູດເຮົາແບບນີ້ແຫຼະທຸກຄົນ. ເຮັດຕາມຄືເຮົາເຫັນສາວໆ ບ່າວເພັດໄປກັບສາວສຸກ ແລະ ສາວອານຽງມື້ວານນີ້ເນາະທຸກຄົນເນາະ. ຢ່າຟ້າວໃສ່ຫຼາຍເດີ ເອົາຫຍັງໜ້ອຍໜຶ່ງກໍພໍ. ພໍແລ້ວ ພໍແລ້ວ ພໍດີແລ້ວ. ໂອ້ ເອົາ ອັນນີ້ຈະເປັນເຫຍື່ອເນາະ. ປົນກັນແລ້ວລະບໍ່? ແມ່ນ ປົນແລ້ວ. ໂອ້ ເອົາ ບັດນີ້ເຮົາຊິໄປເບິ່ງ ໄປໃສ່ເບິ່ງບ່ອນ ໄປໃສ່ຕໍ່ ຝັ່ງຫີນເນາະທຸກຄົນເນາະ. ຕອນນີ້ເຮົາກໍໄປໃສ່ແບບມື້ວານນີ້ຄືເກົ່າທຸກຄົນ. ບໍ່ງາມນະບ່ອນນັ້ນນະ. ບ່ອນນັ້ນກໍແມ່ນເນາະ. ນີ້ໆ ຢູ່ນີ້ ນີ້ໄປໃສ່ຢູ່ນີ້ກ່ອນ. ນີ້ທຸກຄົນ ເຮົາໃສ່ບ່ອນຕາຝັ່ງນ້ອຍໆ ແບບນີ້ແຫຼະທຸກຄົນເນາະ. ແລ້ວ ກະເຮົາໄປໃສ່ຢູ່ນີ້ອີກເນາະທຸກຄົນເນາະ. ນີ້ມັນງາມ ເຫັນ ນີ້ໆໆ ເຈົ້າໃສ່ຢູ່ນີ້ ນີ້ ດຽວພັງຢູ່ນີ້ ໃສ່ເລີຍ ແບບນີ້ແຫຼະ ໄປ ໄປຕໍ່. ອັນນີ້ກໍຄືວ່າສູດແບບວ່າບ່າວເພັດໄປກັບນ້ອງໆເດ້ທຸກຄົນເນາະ. ນີ້ເຫັນບໍ່ທຸກຄົນ ງາມບໍ່? ໄປໃສ່ຢູ່ພຸ້ນອີກ. ໃສ່ເລີຍ. ສຸດຍອດຫຼາຍ ໃສ່ເລີຍ. ໂອ້ ສຸດຍອດ. ນີ້ທຸກຄົນ ເຮົາກໍໄປແບບທາງເຮົາໄປຄືເກົ່າແບບມື້ວານນີ້ນະທຸກຄົນເນາະ. ມ່ວນຫຼາຍ ທຳມະຊາດບ້ານເຮົາ ໄປກັບນ້ອງໆມື້ນີ້ທຸກຄົນ. ຢູ່ພຸ້ນແຫຼະ ຢູ່ພຸ້ນແຫຼະ. ງາມບໍ່ໂຕນັ້ນບໍ່? ງາມບໍ່? ໃສ່ເລີຍ ໃສ່ເລີຍ. ໂອເຄ. ນີ້ທຸກຄົນ ເອົາໄວ້ເຮົາທຳມາຫາກິນແບບໂບລານບ້ານເຮົາເດີທຸກຄົນເດີ. ໃສ່ເລີຍ ໃສ່ເລີຍ. ໂອເຄ ເຫັນບໍ່? ຢູ່ນີ້ກໍໃສ່ນະ ເຫັນບໍ່? ຢູ່ນີ້ແຫຼະ ເບິ່ງກ່ອນ ເບິ່ງກ່ອນ. ແມ່ນໆໆ ໃສ່ເລີຍ. ໂອ້ ຂ້າມທາງນີ້ກ່ອນ ນີ້ໆໆ ທາງນີ້ກ່ອນ. ນີ້ໃສ່ຢູ່ນີ້. ເບິ່ງກ່ອນເດີ ບ່ອນໃດຂ້ອຍໃສ່ມື້ວານນີ້. ໃສ່ນີ້ ໃສ່ຢູ່ນີ້ກໍໄດ້ ນີ້ໆ. ສຸດຍອດຫຼາຍ. ນີ້ໆໆ ນີ້ ບ່ອນນີ້ ບ່ອນນີ້ ໃສ່ເລີຍ. ໂອເຄ ໃສ່ເລີຍ ບ່ອນນັ້ນແຫຼະ. ນີ້ທຸກຄົນ ທຳມະຊາດບ້ານເຮົາເດີ ເຮົາໄປເລາະໃສ່ບ່ອນຕະພັງງາມໆ ທຸກຄົນເນາະ ເພື່ອຊິໄດ້ປາເນາະທຸກຄົນເນາະ. ແຕ່ບໍ່ຮູ້ຄືກັນໄດ໋ ບ່າວເພັດວ່າຊິໄດ້ບໍ່ມື້ນີ້ເນາະ ຫຼືບໍ່ໄດ້ເນາະ ບໍ່ແນ່ໃຈປານໃດເນາະທຸກຄົນເນາະ. ບ່າວເພັດກໍຫາເຮັດຄັ້ງແລກ ດຳລົງຊີວິດແບບໂບລານບ້ານເຮົາ ເຮັດແບບຄືມື້ວານນີ້ ບ່າວເພັດກໍລອງເບິ່ງຕົວເອງເລີຍຈັກໜ້ອຍທຸກຄົນ. ໃສ່ເລີຍ ໃສ່ເລີຍ. ໂອເຄ ນີ້ໄປທາງນີ້ກ່ອນ ນີ້ໆໆ ຢູ່ນີ້ກ່ອນ. ໄປທາງນັ້ນແຫຼະ. ນີ້ ສຸດຍອດ. ທາງນີ້ກ່ອນ ນີ້ໆ ນີ້ໄປທາງນີ້ ນີ້ຢູ່ແກ້ງນີ້ ໃສ່ເລີຍ. ນີ້ບໍ່? ບໍ່ ໃສ່ຢູ່ນີ້ກໍໄດ້. ກຳລັງໄປແລ້ວທຸກຄົນ ຄືວ່າທຳມະຊາດບ້ານເຮົາເນາະ ມ່ວນຫຼາຍ. ບັນຍາກາດຕອນແລງມື້ນີ້ ບ່າວເພັດກໍມີໂອກາດເວລາດຳລົງຊີວິດແບບໂບລານບ້ານເຮົາຄືເກົ່າ. ນີ້ທຳມະຊາດບ້ານເຮົາທຸກຄົນ ສຸດຍອດຫຼາຍ. ເອົາເລີຍ ໃສ່ເລີຍ. ໂອ້ ສຸດຍອດ. ໄປບັດນີ້ ເອົາ ບັດນີ້ໃກ້ຊິເສັດແລ້ວລະທຸກຄົນ. ເຮົາໃສ່ບ່ອນລະຄັງຫີນ ແລ້ວກະເຫຍື່ອເຮົາກຳລັງຊິເບິດແລ້ວທຸກຄົນເນາະ ຍັງແຕ່ບາດໜຶ່ງທຸກຄົນ ເບິດແລ້ວທຸກຄົນເນາະ. ນີ້ ນີ້ ບ່ອນນີ້ແຫຼະ. ບໍ່ແມ່ນ ບໍ່ແມ່ນ ຢູ່ພຸ້ນ ຢູ່ພຸ້ນ ບ່ອນເຮັດໃຫຍ່ໆ ເອີ. ໃສ່ເບິດເລີຍ. ໂອເຄ. ນີ້ກະຊິເສັດແລ້ວທຸກຄົນ ເບິດແລ້ວ ສົງໄສກຳລັງຊິກຽມຖ້າແລ້ວ ຈັກໜ້ອຍບັດເນາະ ຈັກໜ້ອຍເນາະທຸກຄົນເນາະ. ເອົາ ບັດນີ້ເຮົາກະມີແຕ່ກຳລັງກຽມຖ້າແລ້ວທຸກຄົນ ປະມານຈັກນາທີ ຈັກນາທີກະມາເວົ້າເບິ່ງກັບນ້ອງໆກ່ອນທຸກຄົນເນາະ. ແນວໃດ ເບິດແລ້ວບໍ່? ເບິດແລ້ວ. ໂອ້ ເຮົາຖ້າປະມານຈັກວິນາທີ? ປະມານ 20 ນາທີກໍໄດ້. 20 ນາທີເນາະ ຄືດົນເຕີບແທ້ເນາະ. ແມ່ນ. ໂອ້ ຄັນເຮົາຖ້າບໍ່ດົນເລີຍເປັນຫຍັງ? ຍັງບໍ່ທັນເຂົ້າ. ໂອ້ ຢ້ານປາຍັງບໍ່ທັນເຂົ້າເນາະ. ແມ່ນ. ໂອ້ ຄືວ່າເຮົາໄປອ້ອຍປາມື້ນີ້ແບບໂບລານບ້ານເຮົາເນາະ. ແມ່ນ. ໂອ້ ນ້ອງໄປອ້ອຍປາຈັກເທື່ອແຫຼະ? ເທື່ອໜຶ່ງນີ້. ໂອ້ ຄັ້ງເທື່ອໜຶ່ງເນາະ. ບໍ່ເຄີຍໄປ. ໂອ້ ເອົາ ທຸກຄົນ ນ້ອງກະຫາກະໄປຄັ້ງແລກທຸກຄົນ ດຳລົງຊີວິດແບບໂບລານບ້ານເຮົາ ຫາກະໄປຄັ້ງແລກຄືບ່າວເພັດຄືກັນມື້ນີ້. ເຮົາບໍ່ຮູ້ວ່າຊິໄປໂຊກໝານບໍ່ເນາະ ເຮົາກະໄປຄັ້ງແລກທຸກຄົນ. ອັນນີ້ຄືເປັນບ່າວມົດ ແລ້ວກະບ່າວສຸກ ມີແຕ່ຄົນຫຼໍ່ໆເທ່ໆທຸກຄົນ ຮູ້ຈັກຮູ້ງາ ຜູ້ດຸຜູ້ໝັ່ນ ທຳມາຫາກິນ ດຳລົງຊີວິດບ້ານເຮົາທຸກຄົນເນາະ. ນີ້ ແບບນີ້ແຫຼະ ຄືວ່າຕອນນີ້ເຮົາກໍຍັງຖ້າແບບປະມານ 10 ຫຼື 20 ນາທີທຸກຄົນ ຢ້ານໃຫ້ປາເຂົ້າຫຼາຍໆ ບ່ອນບາດທີ່ເຮົາໃສ່ຢູ່ຝັ່ງຫີນນ້ອຍໆທຸກຄົນເນາະ. ເຮົາໃສ່ເຫຍື່ອ ເຫຍື່ອກໍຄືວ່າຮຳ ເຮົາປົນກັບດິນຊາຍທຸກຄົນ. ອັນນີ້ທຳມະຊາດບ້ານເຮົາທຸກຄົນເນາະ. ປາ ສວຍງາມ ສຸດຍອດຫຼາຍ. ນີ້ບັນຍາກາດຕອນແລງທຸກຄົນເນາະ. ເປັນຈັ່ງໃດ ກະມາມ່ວນນຳກັນທຸກຄົນ ມື້ນີ້ເຕັມທີ່ເລີຍ ບ່າວເພັດດຳລົງຊີວິດ. ໂອ້ ຢູ່ບ້ານນອກບ້ານນາ ບ້ານປ່າບ້ານດົງທຸກຄົນເອີຍ ຈົນເບິດຄຳຊິເວົ້າເດ້. ໄປກະມີຄວາມສຸກຫຼາຍໆມື້ນີ້ເນາະ. ອາກາດກະໜາວແດ່ທຸກຄົນ ແຕ່ກະອົດເອົາທຸກຄົນເນາະ ຢາກໄດ້ກິນປາ ແບບໄປອ້ອຍປາມື້ນີ້ ໂອ້ ກັບນ້ອງໆ. ອັນນີ້ຈະເປັນທຳມະຊາດນ້ຳເຊລະນອງບ້ານເຮົາທຸກຄົນ ສຸດຍອດຫຼາຍ. ບາງຄົນກະໃສ່ມອງເນາະທຸກຄົນເນາະ ແບບວ່າໃສ່ປະໃຫ້ຮອດມື້ຄືນ ມື້ອື່ນກໍຈັ່ງຕື່ນມາເຊົ້າຕອນມື້ອື່ນກະໄປຢ້ຽມໄປຢາມເນາະ. ຕອນນີ້ບາງຄົນກະກຳລັງເດີນທາງໄປໃສ່ມອງຢູ່ນ້ຳເຊລະນອງບ້ານເຮົາເນາະທຸກຄົນເນາະ. ແຕ່ບ່າວເພັດບໍ່ມີມອງທຸກຄົນ ກໍເລີຍແບບໄປອ້ອຍປາທຸກໆຕອນແລງ ເວລາມີເວລາໄປຫາ ກໍໄປຫາເນາະ ໄປອ້ອຍແບບນີ້ແຫຼະ. ຖ້າບໍ່ມີເວລາໄປກໍຄືວ່າໄປວຽກອື່ນທຸກຄົນເນາະ. ບ່າວເພັດກໍມັກດຳລົງຊີວິດແບບທຳມະຊາດທຸກຄົນ. ປາ ສຸດຍອດຫຼາຍ. ຄລິບນີ້ກໍມີແຕ່ສ່ຳນີ້ທຸກຄົນ ບໍ່ມີຫຍັງຫຼາຍດອກເນາະ. ທຸກຄົນສະບາຍດີ ບ່າວເພັດໄປອ້ອຍປາມື້ນີ້ກະໂຊກໝານແລ້ວເນາະ ຫຼາຍໆ ຫຼາຍໂຕແລ້ວບ່າວເພັດໄດ້ເນາະ. ໄປກັບນ້ອງໆ ບ່າວສຸກກັບບ່າວມົດທຸກຄົນ. ເປັນຈັ່ງໃດ ກະປະມານນີ້ແຫຼະເນາະ. ດຽວບ່າວເພັດຂໍປິດຄລິບກ່ອນເດີທຸກຄົນເນາະ. ຄລິບນີ້ບ່າວເພັດຂໍຝາກກົດໄລ ກົດແຊ ກົດຕິດຕາມທຸກຄົນ ຮັບຊົມຮັບຟັງຕົ້ນຈົນຈົບ ໄປເຮັດຄລິບນີ້ເນາະ. ດຽວບ່າວເພັດເຮັດຄລິບຕໍ່ໄປທຸກຄົນ ຄລິບໜ້າທຸກຄົນ. ໃຜເຫັນຄລິບນີ້ແລ້ວກໍຢ່າລືມຮັບຟັງຮັບຊົມແຕ່ຕົ້ນຈົນຈົບເດີ. ບ່າວເພັດເຮັດຄລິບຕໍ່ໄປທຸກຄົນ ເປັນກຳລັງໃຈໃຫ້ແດ່ເນາະ. ຄລິບນີ້ກໍປະມານນີ້ກ່ອນ ບ່າວເພັດປິດຄລິບກ່ອນເດີ ບາຍບາຍ.